ລະນາດເນາະ ບ່ອນນ້ອຍ ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ໜ້າສະໜາມບິນວັດໄຕ. ມື້ນີ້ກໍຊິພາທຸກຄົນເລາະເບິ່ງເລາະຊົມຍາມແລງ ຖະໜົນສາຍແຄມຂອງ ຈາກເຂດແຖວວັດໄຕລົງໄປພຸ້ນແຫຼະທຸກຄົນ ລົງໄປສູ່ແຖວທ່າວັດຈັນເນາະ. ຕອນນີ້ເຮົາກໍຍັງຕິດໄຟແດງຢູ່ໜ້າສະໜາມບິນ.ຕອນນີ້ກໍເວລາ 5 ໂມງເຄິ່ງທຸກຄົນ ໃກ້ຈະມືດແລ້ວເນາະ ໃກ້ຈະຄ່ຳ ຕາເວັນຊິຕົກດິນແລ້ວ. ຕອນນີ້ເຮົາກໍຢູ່ແຖວເຂດບ້ານ ແຖວບ້ານສີໄຄທົ່ງ ພາທຸກຄົນອອກໄປທາງສາຍແຄມຂອງເສັ້ນລົງເນາະ ລ້ຽວເຂົ້າໄປຊ້າຍມືທາງໜ້າເຮົານີ້ທຸກຄົນ. ເຮົາກໍລ້ຽວເຂົ້າມາທາງນີ້ເນາະທຸກຄົນ. ໂອ້ ຢູ່ນີ້ມີກັນຊິງຫຼາຍ ຕຸກລະນາດ. ວັດພະຍາເນາະ ບ້ານພະຍາ. ເສັ້ນທາງນີ້ກໍປູຄອນກຣີດໃໝ່ໆ. ປູໄດ້ປະມານ 3-4 ເດືອນນີ້ເນາະ ສຳລັບເສັ້ນທາງນີ້ກໍ ດຽວເຮົາກໍຊິລ້ຽວຊ້າຍບ່ອນນີ້ ມາເບິ່ງແຄມຂອງ ຄ່ອຍຄ່ຳຍາມແລງ ຕາເວັນໃກ້ຈະຕົກດິນ. ອາກາດເລີ່ມໜາວທຸກຄົນ ເລີ່ມຄ່ຳແລ້ວເນາະ ຕອນນີ້ກໍປະມານ 22-23 ອົງສາ ເຢັນໆ. ເສັ້ນທາງນີ້ກໍມີການກໍ່ສ້າງຕາມແຄມທາງຫຼາຍເນາະ ເປັນຮ້ານ ເປັນຫ້ອງໃຫ້ເຊົ່າ ໂຮງແຮມ ຄືນີ້ກໍໜ້າຈະແມ່ນໂຮງແຮມນີ້ ຊ້າຍມືທີ່ເຮົາເຫັນ. ເຂດນີ້ກໍເປັນທາງຫຼັງຂອງ ທະນາຄານ ST Bank ເນາະທຸກຄົນ. ເຂົາເຈົ້າກໍມາເບິ່ງຕາເວັນຕົກດິນໃນເຂດນີ້. ດຽວພາທຸກຄົນເບິ່ງກ່ອນ ບັນຍາກາດຕາເວັນຕົກດິນ. ອໍ ເນາະ ແຄມນ້ຳຂອງທາງນັ້ນມັນຊິເປັນແຊກາງ ເປັນດອນ ເປັນດອນ ໜ້າຈະແມ່ນດອນສິງສູ່ບໍ. ແຕ່ວ່ານ້ຳຂອງໃນບ່ອນນີ້ຄ່ອນຂ້າງແຄບເນາະທຸກຄົນ. ນີ້ເຮົາແນມໄປນີ້ເຫັນຝັ່ງເບື້ອງນັ້ນໃກ້ໆໜຶ່ງ ໜ້າຈະປະມານຢູ່ບໍ່ເຖິງ 1 ກິໂລເນາະ ໜ້າຈະປະມານ 500 ແມັດ ປະມານນັ້ນລະ. ບ້ານວາທາເນາະ ເມືອງສີໂຄດ ເຂດນີ້ກະເມືອງສີໂຄດເດີທຸກຄົນ. ບ່ອນນີ້ເນາະ ເປັນທາງຫຼັງ ທາງຫຼັງເຮືອນຫຼັງໃຫຍ່. ເຮືອນຫຼັງ ບໍ່ໄດ້ມາເສັ້ນທາງນີ້ດົນທຸກຄົນ ມື້ນີ້ກໍເລີຍວ່າງໆ ກໍເລີຍຂີ່ລົດມາຫຼິ້ນທາງນີ້ເນາະ. ອໍ ໃຫຍ່ຂະໜາດ ຕອນນີ້ເຂົາເຈົ້າເຮັດກຳແພງແລ້ວເນາະ. ໃຫຍ່ຂະໜາດທຸກຄົນ. ກຳແພງກໍຍາວເນາະ ໜ້າຈະປະມານ 100 ແມັດນີ້ແຫຼະ ຄວາມຍາວຂອງກຳແພງ. ທີ່ດິນເຂດແຄມຂອງສາຍນີ້ກໍບໍ່ຄ່ອຍຊິມີເຮືອນແຫຼະເນາະທຸກຄົນ, ສ່ວນໃຫຍ່ກໍຊິເປັນຮ້ານເປັນໂຮງແຮມລະ. ສ່ວນໃຫຍ່ນາຍທຶນມາຊື້ເຮັດເປັນຮ້ານ ເຮັດເປັນໂຮງແຮມເບິດລະ. ກໍເປັນຮ້ານເບຍນີ້. ໂອ້ ຜູ້ສາວທຸກຄົນ ສາວ ສາວ. ມີແຕ່ຮ້ານເບຍເລີຍບ່ອນ. ເລີ່ມຄຶກຄື້ນເນາະ ບ່ອນແຖວນີ້ ຮ້ານເລີ່ມຫຼາຍຂຶ້ນ ກໍເປັນຕັ້ງແຄມປິງ. ສາວ ເຮືອລອຍກະດູກ ບ່ອນນີ້ບ່ອນເຂົາເຈົ້າລົງໄປລອຍອັງຄານ. ເຮືອສຳລັບຜູ້ໃດທີ່ມາລອຍກະດູກ ລອຍອັງຄານ. ບ້ານວັດໄຕໃຫຍ່ທ່າ. ເລີ່ມໜາວໆແລ້ວ ຂີ່ຊ້າໆ. ໂອ້ ຕອນນີ້ມີດິນໃຫ້ເຊົ່າ ບ່ອນນີ້ທຸກຄົນ ຊ້າຍມືນີ້ເນາະ. ບຸບເຟ ເປີດທຸກມື້. ໂອ້ ຕອນນີ້ນ້ຳຍັງຫຼາຍຢູ່ເນາະ. ຄືປີກາຍມັນຈະເປັນດອນລົງໄປແຫຼະເນາະ ຈະໄດ້ລົງໄປຫຼິ້ນຢູ່ແຖວກາງນ້ຳລະ ແຕ່ວ່າປີນີ້ນ້ຳບໍ່ທັນລົງທຸກຄົນ. ນນີ້ກໍເປັນຮ້ານເນາະ ຮ້ານຂອງວິວ ຮ້ານອາຫານ. ເຂົາເຈົ້າຖ່າຍຕາເວັນຕົກ. ນັກທ່ອງທ່ຽວຊາວຈີນເນາະ ຍ່າງເລາະ ມີທຸກຄົນ. ຖືວ່ານ້ຳຍັງຢູ່ກາງໆເລີຍເນາະ ນ້ຳຍັງບໍ່ທັນລົງອີ່ຫຼີ. ຄືແຕ່ລະປີປະມານເດືອນ 11 ເດືອນ 12 ນີ້ກະຖືວ່ານ້ຳຊິລົງໄປຢູ່ພຸ້ນ ຊິໄດ້ຫຼິ້ນ ລົງໄປຫຼິ້ນຫາດຊາຍເນາະ. ແຕ່ວ່ານີ້ຖືວ່າກໍບໍ່ລົງຫຼາຍປານໃດ. ດຽວເຮົາຊິຖ່າຍທາງໜ້າໃຫ້ເບິ່ງເນາະ ດຽວໄປໜ້າອີກໜ້ອຍໜຶ່ງທຸກຄົນ. ນີ້ກໍເປັນໂຮງແຮມສ້າງໃໝ່ ກຳລັງຈະເປີດເນາະ ກຳລັງຕົບແຕ່ງພາຍນອກພາຍໃນ. ວຽງຂອງ ໂຊນນີ້ມີແຕ່ໂຮງແຮມເລີຍ ໂຊນ. ເພິ່ນໃສ່ລູກລະນາດເນາະ ບອນນ້ອຍໆ. ດຽວມາຈອດລົດຊູມບ່ອນນີ້ເບິ່ງທຸກຄົນເນາະ. ດຽວຖ່າຍວິວບ່ອນນີ້ໃຫ້ທຸກຄົນເບິ່ງເນາະ. ດຽວຫຍັບໄປບ່ອນມັນລົດງ່າຍກ່ອນເນາະ. ໂອ້ ທຸກຄົນ ທາງຝັ່ງນັ້ນເປັນຝັ່ງໄທເນາະ ຝັ່ງອຳເພີສີຊຽງໃໝ່. ນີ້ເນາະ ຫຍ້າກຳລັງຂຽວງາມເລີຍ. ອີກປະມານເດືອນໜ້າເນາະ ໜ້າຈະປະມານອີກ 2 ທິດນີ້ ໜ້າຈະລົງກວ່ານີ້ນ້ຳ ແລ້ວກະຫຼາຍຄົນກະໜ້າຈະໄດ້ລົງໄປຍ່າງຫຼິ້ນຢູ່ຫາດຊາຍເນາະ. ເອົາ ໄປກັນຕໍ່ທຸກຄົນ. ໄປກັນຕໍ່ທຸກຄົນ. ໄປແຖວແຄມຂອງທ່າວັດຈັນເນາະ. ບັນຍາກາດຕະຫຼາດກາງຄືນຍາມແລງ. ໂອ້ ໂຕນີ້ເປັນຮ້ານບຸບເຟໃຫຍ່ເດີທຸກຄົນ. ບຸບເຟທະເລເຜົາ ມູນເດີໄນເນາະ ຊ້າຍມືທີ່ເຮົາເຫັນ ເປັນຮ້ານໃຫຍ່ເລີຍ. ມານີ້ກໍຫອມກິ່ນອາຫານທະເລ ຫອມຂະໜາດ. ນັກທ່ອງທ່ຽວເຂົາເຈົ້າຂີ່ລົດຕຸກໆ. ນີ້ກໍເປັນໂຮງແຮມ ກຳລັງກໍ່ສ້າງກັນຢູ່. ນີ້ມາໂຊນນີ້ທຸກຄົນ ບ່ອນ ອນນີ້ຈະເປັນ Walking Street ເນາະ ນັກທ່ອງທ່ຽວຈະມານັ່ງກິນເຂົ້າຍາມຄ່ຳຢູ່ບ່ອນນີ້ຫຼາຍ. ລົດຕຸກໆສອງຄັນນີ້ໄດ້ແຂກຝຣັ່ງ. ບັນຍາກາດດີເລີຍ ອາກາດກຳລັງໜາວ. ໂອ້ ທາງລຸ່ມຕົວນັ້ນເຂົາເຈົ້າໃຫ້ລົງແລ້ວເນາະ ເຂົາເຈົ້າເຮັດເປັນບ່ອນໃຫ້ຍ່າງລົງໄປຫຼິ້ນລະ. ມື້ໜ້າເນາະ ຈັ່ງຊິພາທຸກຄົນຍ່າງເຂົ້າໄປຫຼິ້ນ. ຜູ້ຄົນບໍ່ທັນຫຼາຍປານໃດ. ດຽວພາທຸກຄົນຂີ່ເລາະເບິ່ງບັນຍາກາດແຄມຂອງຍາມຄ່ຳຄືນກ່ອນ. ແຕ່ລະຮ້ານກຳລັງກຽມຮ້ານເນາະ ທີ່ກຳລັງຈະເປີດ. ຫົນທາງຈົນດຳນະ ໃນເຂດນີ້ເນາະ. ຖືວ່າຍາມປະມານ 7-8 ໂມງເນາະ ແຂກຈະຫຼາຍໃນໂຊນນີ້. ໂຮງແຮມນີ້ກໍມີຮູບທອບເນາະ ຊັ້ນເທິງ ມີຮ້ານອາຫານ ມີບາ. ພາທຸກຄົນຂີ່ຊົມແບບຊ້າໆ ດີມ່ວນເນາະ. ຊ້າຍມືນີ້ກໍເປັນອົງການແມ່ນ້ຳຂອງສາກົນ. ແລະນີ້ທາງໜ້າເຮົາກໍເປັນຮ້ານເບຍໃນຕຳນານ ຮ້ານເບຍປາກປາສັກເນາະ ຖືວ່ານັກສຶກສາປາກປາສັກ ຫຼືວ່ານັກສຶກສາຫຼາຍໆສະຖາບັນມັກຊິມານັ່ງຢູ່ນີ້ ສະໄໝກ່ອນ ສະໄໝນີ້ກໍບໍ່ປານໃດ. ທາງໜ້າເຮົາກໍເປັນໂຮງແຮມ. ໄປຕໍ່ກັນທຸກຄົນ. ເລີ່ມມີລົມໜາວທຸກຄົນ. ດຽວກໍຊິພາທຸກຄົນລ້ຽວຊ້າຍອອກທາງຫຼັງຫໍພັກປາກປາສັກເນາະ ຂຶ້ນໄປທາງເສດຖາ. ດຽວເຮົາຊິຂຶ້ນໄປເສັ້ນທາງເສດຖາເນາະທຸກຄົນ ຂຶ້ນໄປແຍກບ່ອນວັດດິນແປງ. ບັນຍາກາດຄ້ອຍຄ່ຳຍາມແລງ ຕອນນີ້ໃກ້ຊິຄ່ຳແລ້ວ ໃກ້ຊິມືດແລ້ວເນາະ. ແລ້ວເຮົາຊິລ້ຽວຂວາຂຶ້ນໄປທາງເສດຖາ. ຂວາມືເຮົາເປັນວັດອິນແປງ. ບັນຍາກາດຖະໜົນເສດຖາມື້ນີ້ ອາກາດໜາວໆເນາະ ຄົນຍັງບໍ່ທັນລົງມາ ປະມານ 7-8 ໂມງພຸ້ນລະ ຄົນຈັ່ງຊິລົງມາກິນເຂົ້າ. ດຽວຊິພາທຸກຄົນຂີ່ລົດຂຶ້ນໄປຮອດພຸ້ນເນາະ ຮອດແຖວເຂດວັດພະແກ້ວເນາະ ໄປເບິ່ງການປ່ຽນແປງຢູ່ທີ່ຖະໜົນແຖວເຂດນັ້ນເນາະ. ເຂົາເຈົ້າໃສ່ລູກຕິ່ງເນາະ ໃສ່ລູກຕິ່ງຫຼັກທາງຍ່າງ ພາທຸກຄົນໄປເບິ່ງ ບ່ອນນີ້ກໍລົດເລີ່ມຕິດນະ. ເປັນໄຟແດງ BRT ເນາະທຸກຄົນ. ຕອນນີ້ກະມີການຕີເສັ້ນ ຈັກເຂົາຊິເຮັດຈັ່ງໃດ ບໍ່ເຂົ້າໃຈ. ໂອ້ ຊິເປັນລາຍທາງທີ່ແລ່ນອອກມາຈາກສະຖານີເນາະ ແລ່ນອອກມາຈາກປ້າຍລົດເມທີ່ເຂົາຈະເຮັດໃໝ່. ບ່ອນນີ້ກໍເປັນໄຟແດງອີກ. ນີ້ກໍເປັນຖະໜົນທາງໜ້າວັດສີສະເກດ ວັດພະແກ້ວທຸກຄົນ. ນີ້ເນາະ ເພິ່ນກໍຈະໃສ່ຫຼັກອັນນີ້ຕາມຟຸດບາດທາງຍ່າງ. ກະຊິປະມານນີ້ທຸກຄົນ ສຳລັບໃນຄລິບນີ້ເນາະ ກັບການພາເບິ່ງພາຊົມວຽງຈັນ ຄ້ອຍຄ່ຳຍາມແລງ ຕາມສາຍຂອງຂຶ້ນມາຈົນຮອດຈຸດນີ້ທຸກຄົນ. ກະຊິມີຢູ່ປະມານນີ້ເດີທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກະຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະ ກະສະບາຍດີ.